ອງເລົ່າຜີປອບມໍລະດົກ. ດົນນານມາແລ້ວ, ມີເລື່ອງເລົ່າເລື່ອງໜຶ່ງທີ່ຜູ້ເຖົ້າມັກຈະເລົ່າຕໍ່ໆກັນມາ, ນັ້ນກໍຄືເລື່ອງເລົ່າຂອງຜີປອບມໍລະດົກ. ເປັນເລື່ອງຂອງຜູ້ທີ່ມີຜີປອບຕິດໂຕ, ຫຼັງຈາກຕາຍໄປແລ້ວກໍຈະຖ່າຍທອດຜີປອບໃຫ້ກັບລູກຫຼານຕໍ່ໆໄປ. ເລື່ອງເລົ່ານີ້ຈະສະໜຸກສະໜານແບບໃດ, ເຮົາມາຮັບຟັງກັນເລີຍ. ກ່ອນຈະມາຮັບຟັງເລື່ອງເລົ່າຜີປອບມໍລະດົກຕໍ່ໄປນີ້, ຊ່ວຍກົດໄລ, ກົດກະດິ່ງ ແລະ ກົດ Subscribe ໄວ້ໃຫ້ແດ່ເດີ້ ເພື່ອຈະບໍ່ພາດເລື່ອງເລົ່າໃໝ່ໆຕໍ່ໄປ. ເຈົ້າປູ່ທວດຂອງບ້ານ ຜູ້ທີ່ປ່ວຍຢ່າງໜັກ ແບບບໍ່ມີທາງປົວໄດ້. ລາວຫາຍໃຈຫອບຄ່ອຍລົງທຸກມື້. ລາວໄດ້ເອີ້ນນາງຄຳປານ ຫຼານສາວທີ່ຮັກທີ່ສຸດໃນດວງໃຈ ໃຫ້ເຂົ້າໄປຫາໃນຫ້ອງ. ລາວໄດ້ຈັບມືນາງຄຳປານໄວ້ຢ່າງແໜ້ນແນບເອິກ. ດວງຕາແດງກ່ຳຂອງລາວໄດ້ສະແດງເຖິງຄວາມເຈັບປວດ ແລະ ຄວາມຢ້ານກົວ. ລາວບໍ່ຍອມຕາຍງ່າຍໆ ເພາະມີຮ່າງກາຍຂອງຜີປອບໃນໂຕລາວທີ່ຕ້ອງການຜູ້ສືບທອດ. ນາງຄຳປານຜູ້ບໍ່ຮູ້ຈັກອີ່ຫຍັງ, ແຕ່ຮູ້ສຶກເຖິງກະແສໄຟທີ່ແລ່ນເຂົ້າສູ່ຮ່າງກາຍຂອງນາງ ໃນຂະນະທີ່ປູ່ທວດຖ່າຍທອດຜີປອບໃຫ້. ທັນໃດນັ້ນ ເຈົ້າປູ່ທວດກໍຄ່ອຍໆຄາຍມືອອກຈາກມືນາງຄຳປານ ແລ້ວຫາຍໃຈເຂົ້າແຮງໆເປັນຄັ້ງສຸດທ້າຍ. ຫຼັງຈາກນັ້ນ ລາວກໍໄດ້ຕາຍໄປຢ່າງສະຫງົບ. ຫຼັງຈາກພິທີງານສົບຂອງປູ່ທວດໄດ້ສຳເລັດເສັດສິ້ນ, ນາງຄຳປານກໍເລີ່ມມີອາການແບບແປກໆ. ໃນຍາມກາງເວັນ, ນາງຄຳປານກໍເປັນຄົນຮູ້ຜູ້ດີ, ສາມາດເຮັດວຽກເຮືອນຊ່ວຍພໍ່ແມ່ໄດ້. ແຕ່ພໍຕອນກາງຄືນ, ດວງຕາຂອງນາງກໍເລີ່ມແດງຜິດປົກກະຕິ. ນາງຮູ້ສຶກຫິວເຂົ້າແບບແປກໆ, ທີ່ໜ້າຢ້ານທີ່ສຸດກໍຄື ນາງມັກມີຄວາມຢາກກິນຂອງດິບໆ. ນາງບໍ່ກ້າບອກຜູ້ໃດ, ນາງໄດ້ແຕ່ພະຍາຍາມກັດຟັນອົດທົນເອົາໄວ້ໃນໃຈ. ມີຄືນໜຶ່ງ ໃນຂະນະທີ່ນາງຄຳປານນອນຫຼັບຢູ່, ແຕ່ຄວາມຮູ້ສຶກມັນບອກວ່າ ໂຕນາງໄດ້ຍ່າງອອກຈາກເຮືອນໄປແລ້ວ. ນາງຄຳປານເລີ່ມຢ້ານໂຕເອງທີ່ບໍ່ສາມາດຄວບຄຸມຮ່າງກາຍໄດ້. ຢູ່ພາຍໃນໝູ່ບ້ານຂອງນາງຄຳປານ, ສັດລ້ຽງຂອງຊາວບ້ານກໍເລີ່ມສາບສູນຫາຍໄປທຸກຄືນ. ສຽງໝາທີ່ເຫົ່າຫອນໃນຍາມກາງຄືນກໍເຫົ່າແບບເປັນຕາຢ້ານ. ຊາວບ້ານເວົ້າກັນວ່າເຫັນເງົາຄົນສີດຳໃຫຍ່ ທີ່ສາມາດປ່ຽນຮ່າງເປັນແມວໃຫຍ່ ຫຼື ນົກຮູ້ ບິນອອກຈາກເຮືອນນາງຄຳປານ. ໃນຕອນເຊົ້າມື້ໜຶ່ງ, ນາງຄຳປານຕື່ນຂຶ້ນມາ ໄດ້ພົບເຫັນວ່າ ປາກຂອງນາງມີຮອຍເລືອດຕິດຢູ່ບໍລິເວນປາກ. ນາງຕົກໃຈຢ່າງແຮງ, ຫົວໃຈເຕັ້ນແຮງຍ້ອນຄວາມຢ້ານກົວ. ນາງຮູ້ສຶກວ່າຜີປອບເລີ່ມໃຊ້ຮ່າງກາຍຂອງນາງໄປເຮັດເລື່ອງຊົ່ວຮ້າຍ ໂດຍທີ່ນາງບໍ່ສາມາດຫ້າມໄດ້ເລີຍ. ແລະ ຢູ່ພາຍໃນໝູ່ບ້ານແຫ່ງນີ້ ມີຊາຍໄວກາງຄົນຜູ້ໜຶ່ງຊື່ວ່າລຸງຄູນ. ຊາວບ້ານທີ່ມັກເວົ້າໂອ້ອວດຕົນເອງ ໄດ້ລົ້ມປ່ວຍແບບບໍ່ມີສາເຫດ. ອາການລາວຊຸດໂຊມລົງໄວຄືກັບໄຟໄໝ້ປ່າ. ລາວໄດ້ຈົ່ມວ່າເຈັບທ້ອງ ແລະ ຮູ້ສຶກເຢັນວາບຢູ່ໃນໂຕ. ຊາວບ້ານພາກັນໄປເບິ່ງ ກໍເຫັນລຸງຄູນຈ່ອຍລົງຢ່າງກະທັນຫັນ, ຜິວໜັງຂອງລາວເຫຼືອງກ່ຳ ແລະ ມີຜູ້ເຖົ້າຜູ້ໜຶ່ງໃນບ້ານເລີ່ມສົງໄສວ່າ ເພາະມັນຄືກັບຄົນທີ່ຖືກປອບກິນເຄື່ອງໃນ. ຄວາມຢ້ານເລີ່ມແຜ່ກະຈາຍໄປທົ່ວໝູ່ບ້ານ. ໃນຄືນທີ່ລຸງຄູນປ່ວຍຢ່າງໜັກ, ນາງຄຳປານຍ່າງໄປມາໃນຄວາມມືດ. ນາງເຫັນເງົາຂອງໂຕເອງທີ່ປ່ຽນຮ່າງເປັນສັດສີ່ຂາ ແລ່ນອອກຈາກປ່ອງຢ້ຽມ ແລະ ມື້ຕອນເຊົ້າຕໍ່ມາ, ລູກຊາຍລຸງຄູນເຫັນຮອຍຕີນສັດແປກໆຢູ່ກ້ອງປ່ອງຢ້ຽມເຮືອນ. ພວກເຂົາບໍ່ເຫັນຮ່ອງຮອຍ ຫຼື ບາດແຜຕາມຮ່າງກາຍຂອງລຸງຄູນເລີຍ, ແຕ່ລຸງຄູນໄດ້ບອກວ່າຮູ້ສຶກວ່າມີບາງຢ່າງໄດ້ດຶງເອົາຕັບໄຕໄສ້ປຸງ ຫຼື ປອດຂອງລາວອອກໄປ. ຫຼັງຈາກນັ້ນ, ລຸງຄູນກໍໄດ້ເສຍຊີວິດໃນມື້ຕອນເຊົ້າຕໍ່ມາ. ຊາວບ້ານແນ່ໃຈແລ້ວວ່າ ຕ້ອງມີຜີປອບຢູ່ໃນໝູ່ບ້ານແຫ່ງນີ້ຢ່າງແນ່ນອນ. ຊາວບ້ານເລີ່ມສັງເກດເຫັນຄວາມປ່ຽນແປງໃນຕົວຂອງນາງຄຳປານ. ນາງມັກຈະຍ່າງໃນຕອນຄ່ຳໆ. ດວງຕາຂອງນາງປະກາຍສີແດງກ່ຳຄືກັບເລືອດ. ນາງມັກກິນປາທີ່ຍັງດິບໆ. ຊາວບ້ານພາກັນມາຊຸມນຸມຢູ່ຕໍ່ໜ້າສານເຈົ້າປູ່ທວດ. ພວກເຂົາໄດ້ເລົ່າສູ່ກັນຟັງກ່ຽວກັບການສືບທອດອຳນາດຂອງຜີປອບ. ຄວາມສົງໄສນັ້ນໄດ້ໄປຕົກໃສ່ທີ່ນາງຄຳປານ, ເພາະເຈົ້າປູ່ທວດເປັນຜູ້ນອນຕາຍຢ່າງສະຫງົບແບບຜິດປົກກະຕິ ຫຼັງຈາກທີ່ນາງຄຳປານໄດ້ເຂົ້າໄປຫາ. ຄວາມຢ້ານກົວນັ້ນໄດ້ປ່ຽນເປັນຄວາມຄຽດແຄ້ນຕໍ່ນາງຄຳປານ. ຜູ້ໃຫຍ່ບ້ານໄດ້ເຕົ້າໂຮມຊາວບ້ານທຸກຄົນ. ພວກເຂົາຕ້ອງການໝໍຜີຜູ້ທີ່ມີວິຊາອາຄົມແກ່ກ້າ. ຜູ້ໃຫຍ່ບ້ານຈຶ່ງສົ່ງຄົນທີ່ໄວ້ໃຈທີ່ສຸດສອງຄົນອອກເດີນທາງໃນທັນທີເພື່ອໄປເອີ້ນໝໍທຳຜູ້ຢູ່ເມືອງໄກ. ກ່ອນໄປ, ພວກເຂົາກໍໄດ້ໄປຂໍສິ່ງສັກສິດຢູ່ສານເຈົ້າປູ່ທວດໃຫ້ປົກປ້ອງບ້ານ. ຊາວບ້ານຕ້ອງຢູ່ແບບຢ້ານໆ, ຢ້ານວ່າຜີປອບຈະມາລັກກິນເຄື່ອງໃນອີກ. ຫຼັງຈາກສອງສາມມື້ຕໍ່ມາ, ໝໍທຳເຖົ້າຊື່ວ່າ ໝໍປານ ເປັນໝໍຜີທີ່ເກັ່ງກ້າໃນເລື່ອງຂອງວິຊາອາຄົມການປາບຜີປາບມານ ກໍໄດ້ມາຮອດ. ໝໍປານນຸ່ງຂາວຫົ່ມຂາວ, ເບິ່ງຄືຄົນທຳມະດາ, ແຕ່ດວງຕາຂອງລາວຄົມຄືກັບໃບມີດ. ໝໍປານສັ່ງໃຫ້ຊາວບ້ານເອົາສາຍສິນມາປ້ອງກັນບ້ານ. ໝໍປານຢືນຢູ່ກາງບ້ານ, ຫຼັບຕາແລ້ວຮູ້ສຶກວ່າປອບໂຕນັ້ນມັນຢູ່ໄກໆແຖວນີ້. ໝໍປານບອກວ່າຈະເລີ່ມເຮັດພິທີກຳຈັບຜີປອບໃນຄືນເດືອນດັບ. ເປັນຄືນທີ່ຜີປອບມີພະລັງອ່ອນແອທີ່ສຸດ. ຊາວບ້ານພາກັນນຳສາຍສິນທີ່ໝໍປານເອົາມາໃຫ້ໄປມັດອ້ອມເຮືອນຂອງນາງຄຳປານ. ນາງຄຳປານຮູ້ສຶກເຢັນວາບ, ຮ່າງກາຍສັ່ນສະເທືອນເມື່ອນາງເຂົ້າໃກ້ສາຍສິນ. ນາງຮູ້ສຶກວ່າຊາວບ້ານໄດ້ສົງໄສໃນໂຕນາງແລ້ວ. ຜີປອບໃນໂຕຂອງນາງຄຳປານກໍເລີ່ມຕໍ່ຕ້ານ. ນາງຄຳປານໄດ້ຍິນສຽງກະຊິບໃນຫູວ່າ, ໂຕຕ້ອງອອກໄປຈາກບ້ານນີ້ກ່ອນພວກມັນຈະມາຈັບໂຕ. ນາງຄຳປານຍິນແນວນັ້ນກໍໄດ້ຍ່າງໜີຢ່າງກະທັນຫັນ ແລະ ບໍ່ຮູ້ວ່າຕົນເອງຈະໄປທາງໃດ. ນາງໄດ້ຮູ້ສຶກວ່າຮ່າງກາຍຂອງຕົນເອງບໍ່ແມ່ນຮ່າງກາຍຂອງຄົນອີກຕໍ່ໄປແລ້ວ. ແລະ ໃນທີ່ສຸດ ຄືນເດືອນດັບກໍໄດ້ມາຮອດ. ໝໍຜີຄຳປານໄດ້ເລີ່ມເຮັດພິທີປາບປອບ ແລະ ໄດ້ສັ່ງໃຫ້ຊາວບ້ານນຳເອົາຊີ້ນດິບ ແລະ ເຄື່ອງໃນສັດມາວາງໄວ້ເດີ່ນບ້ານ. ໝໍປານຮູ້ວ່າຜີປອບຫິວໂຫຍ ແລະ ຈະແປງຮ່າງອອກມາກິນຢ່າງແນ່ນອນ. ນາງຄຳປານທີ່ລີ້ຢູ່ກາງປ່າກໍຮູ້ສຶກວ່າ ຜີປອບໃນຮ່າງກາຍຄອບຄຸມຮ່າງກາຍຂອງນາງແລ້ວ. ມັນປ່ຽນນາງໃຫ້ກາຍເປັນໝາໂຕສີດຳໃຫຍ່ ທີ່ມີດວງຕາສີແດງເຂັ້ມຄືກັບເລືອດ. ໝາໂຕນັ້ນໄດ້ແລ່ນໄປຫາເຫຍື່ອທີ່ວາງໄວ້ດ້ວຍຄວາມໄວ. ໝາສີດຳໂຕໃຫຍ່ນັ້ນກຳລັງກິນຊີ້ນດິບທີ່ຊາວບ້ານວາງໄວ້ຢູ່ກາງບ້ານຢ່າງຫິວໂຫຍ. ໝໍປານກໍປາກົດໂຕອອກຈາກເງົາມືດ. ໝໍປານໄດ້ສູດມົນຄາຖາອັນສັກສິດດ້ວຍສຽງດັງ. ຜີປອບໃນຮ່າງກາຍໝາໂຕນັ້ນກໍໄດ້ສັ່ນສະເທືອນ. ຊາວບ້ານທີ່ລີ້ຢູ່ກາງປ່າກໍພາກັນກະໂດດອອກມາຊ່ວຍໝໍປານ. ພວກເຂົາໄດ້ນຳເອົາສາຍສິນທີ່ສັກສິດ ແລະ ໄມ້ຄ້ອນມັດໝາໂຕນັ້ນໄວ້ຢ່າງແໜ້ນໜາ. ໝາໂຕນັ້ນກໍໄດ້ຮ້ອງຄຳລາມໂຫ່ຮ້ອນ ແລ້ວຄ່ອຍໆປ່ຽນຮ່າງກັບຄືນມາເປັນນາງຄຳປານທີ່ໝົດສະຕິ ແລະ ຖືກມັດມືມັດຕີນໄວ້ຢ່າງແໜ້ນ. ໝໍປານໄດ້ສັ່ງໃຫ້ຜີປອບອອກຈາກຮ່າງກາຍຂອງນາງຄຳປານ, ແຕ່ຜີປອບບໍ່ຍອມ. ໝໍປານຈຶ່ງໃຊ້ຂີ້ເຜິ້ງອັນສັກສິດຈີ່ໃສ່ທີ່ໜ້າຜາກຂອງນາງຄຳປານ. ທັນໃດນັ້ນ, ສຽງເວົ້າທີ່ດັງຫ້າວໆກໍອອກມາຈາກປາກຂອງນາງຄຳປານ. ຜີປອບສາລະພາບວ່າ, ຂ້ອຍຖືກຖ່າຍທອດມາຈາກເຈົ້າປູ່ທວດທີ່ລ່ວງລັບໄປກ່ອນໜ້ານັ້ນ. ຂ້ອຍບໍ່ຢາກກິນຄົນ, ແຕ່ຂ້ອຍຫິວໂຫຍ. ຜີປອບຍັງສາລະພາບອີກວ່າ ມັນໄດ້ກິນເຄື່ອງໃນຂອງລຸງຄູນແທ້. ຊາວບ້ານກໍຕົກໃຈ, ຄວາມທີ່ສົງໄສມານານກໍໄດ້ປາກົດເປັນຄວາມຈິງໃນມື້ນີ້. ຫຼັງຈາກພິທີກຳ, ຊາວບ້ານກໍໄດ້ເຕົ້າໂຮມກັນອີກຄັ້ງ. ຜູ້ໃຫຍ່ບ້ານກ່າວດ້ວຍຄວາມໂສກເສົ້າວ່າ, ພວກເຮົາຮັກນາງຄຳປານຄືກັບລູກຫຼານ, ແຕ່ວ່າຜີປອບມັນຢູ່ໃນຮ່າງກາຍຂອງນາງຄຳປານ. ບ້ານເຮົາຢູ່ຮ່ວມກັບຜີປອບບໍ່ໄດ້. ນາງຄຳປານ ຜູ້ທີ່ນອນໝົດສະຕິໄດ້ຕື່ນຂຶ້ນມາ. ນາງກໍນັ່ງໄຫ້ນ້ຳຕາໄຫຼ. ລາວຍອມຮັບຊະຕາກຳຂອງຕົນເອງວ່າຊາວບ້ານໄດ້ຕັດສິນໃຈວ່າຈະຕ້ອງຂັບໄລ່ນາງພ້ອມກັບຄອບຄົວອອກຈາກບ້ານໂດຍໄວ ເພື່ອໃຫ້ບ້ານກັບມາມີຄວາມສະຫງົບອີກຄັ້ງ. ຜູ້ໃຫຍ່ບ້ານປະກາດຢ່າງເປັນທາງການໃຫ້ຄອບຄົວຂອງນາງຄຳປານ ເກັບເຄື່ອງຂອງອອກຈາກບ້ານພາຍໃນມື້ດຽວ. ແມ່ຂອງນາງຄຳປານຮ້ອງໄຫ້ ຟ້າອ້ອນວອນຂໍຄວາມເຫັນໃຈຈາກຊາວບ້ານ, ແຕ່ຊາວບ້ານບໍ່ມີທາງເລືອກ, ຍ້ອນຄວາມຢ້ານກົວມີອຳນາດເໜືອຄວາມເມດຕາ. ຊາວບ້ານຍົກເວັ້ນບໍ່ໃຫ້ຜູ້ໃດຊ່ວຍຄອບຄົວຂອງນາງຄຳປານເລີຍ. ນາງຄຳປານເກັບເຄື່ອງຂອງດ້ວຍຄວາມເຈັບປວດ ແລະ ຕັດສິນໃຈວ່າຈະບໍ່ໃຫ້ຜີປອບເຮັດໃຫ້ຄອບຄົວຂອງນາງຢູ່ແບບທໍລະມານອີກ. ຫຼັງຈາກນັ້ນ, ຕາເວັນຍັງບໍ່ທັນຕົກດິນ, ຄອບຄົວຂອງນາງຄຳປານກໍອອກຈາກໝູ່ບ້ານໄປ. ຊາວບ້ານພາກັນຢືນເບິ່ງດ້ວຍຄວາມໂສກເສົ້າ ແລະ ຄວາມຢ້ານກົວ. ພໍ່ແມ່ຂອງນາງຄຳປານຍ່າງນຳໜ້າດ້ວຍຄວາມອັບອາຍ, ແຕ່ນາງຄຳປານຫັນຫຼັງກັບໄປເບິ່ງບ້ານເກີດ. ນາງຄຳປານໄດ້ກ່າວໄວ້ໃນໃຈວ່າ, ຂ້ອຍບໍ່ໄດ້ຢາກເປັນຜີປອບ, ແຕ່ວ່າຂ້ອຍຖືກກຳນົດ. ຕັ້ງແຕ່ນັ້ນມາ, ນາງຄຳປານກໍຕ້ອງເດີນທາງຕາມທາງສາຍດຽວ, ເປັນຄົນທີ່ຖືກຂັບໄລ່, ແຕ່ຄວາມເປັນຜີປອບຍັງຢູ່ກັບນາງຄຳປານຕະຫຼອດໄປ. ຄອບຄົວຂອງນາງຄຳປານໄດ້ໄປຕັ້ງຫຼັກຖານ ຢູ່ແຫຼ່ງປ່າທີ່ຫ່າງໄກຈາກບ້ານເກົ່າ. ພວກເຂົາຕ້ອງປຸກເຮືອນຢູ່ກາງປ່າດ້ວຍຄວາມລຳບາກ. ພໍ່ແມ່ຂອງນາງຄຳປານເຮັດໄຮ່ເຮັດສວນເພື່ອຢູ່ລອດ. ນາງຄຳປານບໍ່ກ້າເຂົ້າໄປໃກ້ຜູ້ໃດ, ຢ້ານວ່າຜີປອບຈະເຮັດໃຫ້ຄົນອື່ນບາດເຈັບ. ນາງສ້າງຮົ້ວອ້ອມທີ່ຢູ່ອາໄສດ້ວຍໜາມຫວາຍ ເພື່ອປ້ອງກັນບໍ່ໃຫ້ຕົນເອງຍ່າງອອກມາໃນຍາມກາງຄືນໄດ້. ຍາມຄ່ຳຄືນ, ຜີປອບໃນຮ່າງກາຍຂອງນາງຄຳປານ ເຮັດໃຫ້ຮ່າງກາຍນາງຄຳປານສັ່ນສະເທືອນ. ນາງຮູ້ສຶກເຖິງຄວາມຫິວໂຫຍຢ່າງແຮງທີ່ຕ້ອງການກິນເຄື່ອງໃນສັດ. ນາງຕ້ອງມັດມືມັດຕີນຂອງຕົນເອງໄວ້ກັບເສົາເຮືອນຢ່າງແໜ້ນໜາ. ບາງຄືນ, ນາງຄຳປານປ່ຽນຮ່າງເປັນໝາໃຫຍ່ ແລ້ວກໍພະຍາຍາມກັດຊາຍທີ່ມັດໄວ້ກັບເສົາເຮືອນ. ນາງຄຳປານຮ້ອງໄຫ້ດ້ວຍຄວາມທໍລະມານ, ແຕ່ສູ້ກັບສຽງກະຊິບຂອງຜີປອບທີ່ບອກໃຫ້ນາງກິນເຄື່ອງໃນສັດ. ພໍ່ຂອງນາງຄຳປານກໍບໍ່ຍອມແພ້, ລາວຍ່າງໄປຂໍຄວາມຊ່ວຍເຫຼືອຈາກໝໍທຳຜູ້ຢູ່ບ້ານອື່ນ. ໝໍທຳຜູ້ນັ້ນຜູ້ມີວິຊາເກັ່ງກ້າ, ແຕ່ໝໍບອກວ່າ ປອບທີ່ຖືກຖ່າຍທອດຕາມເຊື້ອສາຍ ມັນກຳຈັດຍາກຄືກັບການເອົາກະດູກອອກຈາກຊີ້ນ. ໝໍທຳບອກວ່າ ຕ້ອງມີພິທີກຳທີ່ໃຫຍ່ຫຼວງ ແລະ ຍາກກວ່າການຈັບປອບໂຕໃດໆທີ່ເຄີຍມີມາ. ຫຼັງຈາກນັ້ນ, ໝໍທຳໄດ້ມາຮອດເຮືອນຂອງນາງຄຳປານທີ່ຢູ່ກາງປ່າເລິກ. ໝໍທຳໄດ້ສັ່ງໃຫ້ຄອບຄົວຂອງນາງຄຳປານ ກະກຽມເຄື່ອງຂອງສັກສິດ, ຂັນຫ້າ, ຜ້າແດງ ແລະ ເຂົ້າສານທີ່ໄດ້ຮັບການອວຍພອນ ຫຼື ສູດນ້ຳມົນຈາກພະຄູບາອາຈານ. ໝໍທຳໄດ້ຂີດວົງມົນດ້ວຍຂີ້ເຜິ້ງຢູ່ກາງເຮືອນ ແລ້ວບອກວ່າ ພວກເຮົາຕ້ອງດຶງວິນຍານທັງໝົດຂອງຜີປອບອອກມາຂ້າກ່ອນຕາເວັນຈະຂຶ້ນ. ຖ້າບໍ່ດັ່ງນັ້ນ, ພວກເຮົາຈະຕາຍແທນມັນ. ນາງຄຳປານຖືກມັດດ້ວຍສາຍສິນວາງຢູ່ໃນວົງມົນ. ໝໍທຳເລີ່ມສວດມົນ, ຜີປອບກໍເລີ່ມຕໍ່ຕ້ານ. ຮ່າງກາຍຂອງນາງຄຳປານບິດໄປມາຄືກັບງູຖືກໄຟໄໝ້. ສຽງຮ້ອງຂອງຜີປອບດັງອອກຈາກປາກຂອງນາງຄຳປານ. ມັນພະຍາຍາມແປງຮ່າງເປັນສັດຕ່າງໆ, ແຕ່ກໍຖືກສາຍສິນກັກໄວ້. ໝໍທຳສູ້ກັບມັນດ້ວຍວິຊາອາຄົມຢ່າງບໍ່ລົດລະ, ເຮັດໃຫ້ເຮືອນຂອງນາງຄຳປານສັ່ນສະເທືອນ. ໝໍທຳຮູ້ວ່າຜີປອບຕ້ອງການຖ່າຍທອດອີກຄັ້ງກ່ອນທີ່ມັນຈະຕາຍ. ໝໍທຳເອົາຢາສະໝຸນໄພອັນສັກສິດຢອດໃສ່ປາກຂອງນາງຄຳປານ. ຜີປອບນັ້ນຮ້ອງໂຮດ້ວຍຄວາມເຈັບປວດ. ມັນພະຍາຍາມໂດດອອກຈາກຮ່າງຂອງນາງຄຳປານ. ທັນໃດນັ້ນ, ເງົາສີດຳຂະໜາດນ້ອຍກໍພຸ່ງອອກຈາກປາກຂອງນາງຄຳປານ ແລ້ວແປງກາຍເປັນນົກຮູ້ບິນອອກໄປ. ເຖິງວ່າຜີປອບຈະໜີອອກຈາກຮ່າງກາຍຂອງນາງຄຳປານໄປແລ້ວ, ມັນກໍຍັງແປງຮ່າງເປັນນົກຮູ້ບິນອ້ອມເຮືອນ, ພະຍາຍາມເຂົ້າໄປຫານາງຄຳປານອີກ. ໝໍທຳຮູ້ວ່າ ປອບທີ່ຖືກຖ່າຍທອດມາແບບນີ້ມັນບໍ່ຕາຍງ່າຍໆ. ໝໍປານໃຊ້ໄມ້ເທົາວິເສດທີ່ມົນຄາຖາໄວ້. ນົກຮູ້ໂຕນັ້ນຮ້ອງອອກມາດ້ວຍສຽງແປກໆ ແລ້ວກໍບິນຫາຍໄປໃນປ່າຢ່າງໄວວາ. ຈາກນັ້ນຊີວິດຂອງນາງຄຳປານກໍລອດແລ້ວ. ໝໍທຳບອກນາງຄຳປານວ່າ ຜີປອບມັນໜີໄປແລ້ວ, ແຕ່ຄວາມຢາກກິນຂອງມັນຍັງຝັງຢູ່ໃນໂຕເຈົ້າ. ເຈົ້າຕ້ອງຮັກສາສິນ, ບໍ່ກິນຂອງດິບໂດຍເດັດຂາດ. ຖ້າເຈົ້າອ່ອນແອ, ຜີປອບໂຕນັ້ນຈະກັບມາຫາເຈົ້າອີກ. ຊີວິດຂອງເຈົ້າຈະຕ້ອງຢູ່ກັບການຕໍ່ສູ້ແບບນີ້ຕະຫຼອດໄປ. ໝໍທຳຝາກວິທີປ້ອງກັນຕົວໃຫ້ກັບຄອບຄົວຂອງນາງຄຳປານ ແລ້ວລາວກໍຈາກໄປ. ຫຼັງຈາກນັ້ນ, ນາງຄຳປານກໍບໍ່ແມ່ນຜີປອບອີກແລ້ວ, ແຕ່ຮອຍແປວຈາກຄວາມເຊື່ອຍັງຢູ່. ນາງຍັງຄົງມີຄວາມຢາກກິນຂອງດິບເປັນບາງຄັ້ງຄາວ. ແມ່ຂອງນາງຄຳປານບໍ່ກ້າກັບເຂົ້າໄປໃນບ້ານເກົ່າ. ພວກເຂົາຕ້ອງເລີ່ມຕົ້ນຊີວິດໃໝ່ຢູ່ກາງປ່າ, ໂດຍຕັດຂາດຈາກສັງຄົມພາຍນອກ. ນາງຄຳປານຮູ້ສຶກເຫງົາ ແລະ ຮູ້ສຶກວ່າຕົນເອງເປັນຄົນທີ່ມີຄຳສາບແຊ່ງຕິດໂຕໄປຕະຫຼອດຊີວິດ. 5 ປີຜ່ານໄປ, ນາງຄຳປານ ແລະ ຄອບຄົວອາໄສຢູ່ກາງປ່າຢ່າງສະຫງົບສຸກ. ນາງຄຳປານບໍ່ມີອາການເປັນຜີປອບອີກ ແລະ ຢູ່ມາມື້ໜຶ່ງ, ນາງຄຳປານໄດ້ຮັບຂ່າວວ່າບ້ານເກົ່າຂອງນາງມີຄົນປ່ວຍກະທັນຫັນອີກແລ້ວ, ເປັນອາການດຽວກັບລຸງຄູນທີ່ຖືກຜີປອບກິນໃນຫຼາຍປີກ່ອນ. ຊາວບ້ານຄິດຮອດນາງຄຳປານ ແລະ ເຊື່ອວ່າປອບໂຕເກົ່າອາດຈະກັບມາຫາຄົນໃໝ່. ນາງຄຳປານຕັດສິນໃຈວ່າຈະກັບໄປບ້ານເກີດເພື່ອພິສູດຄວາມບໍລິສຸດຂອງຕົນເອງ ແລະ ຊ່ວຍຊາວບ້ານທີ່ເຄີຍຂັບໄລ່ນາງ. ນາງຄຳປານໄດ້ກັບໄປບ້ານເກີດ. ຊາວບ້ານຕ່າງກໍອອກມາເບິ່ງນາງດ້ວຍສາຍຕາທີ່ສົງໄສ ແລະ ຢ້ານກົວ. ພວກເຂົາຍັງເຊື່ອວ່າຄວາມເປັນຜີປອບຍັງຕິດໂຕຂອງນາງຄຳປານ. ຜູ້ໃຫຍ່ບ້ານບໍ່ຍອມໃຫ້ນາງຄຳປານເຂົ້າໄປໃນບ້ານ, ແຕ່ນາງຄຳປານກໍນັ່ງຄຸກເຂົ່າລົງຂໍໂອກາດທີ່ຈະພິສູດຕົນເອງວ່າບໍ່ໄດ້ແມ່ນຜີປອບອີກແລ້ວ ແລະ ບອກວ່າຈະຊ່ວຍຊາວບ້ານຊອກຫາປອບໂຕໃໝ່. ຈາກນັ້ນນາງຄຳປານກໍໄດ້ໃຊ້ຄວາມສາມາດພິເສດຂອງຕົນເອງ ແລະ ຄວາມຮູ້ສຶກຂອງຜີປອບ ເພື່ອຊອກຫາປອບໂຕໃໝ່. ນາງພົບວ່າຜີປອບໂຕເກົ່າໄດ້ຖ່າຍທອດໄປຫາລູກສາວຂອງຜູ້ໃຫຍ່ບ້ານແລ້ວ. ມັນເປັນການລົງໂທດຂອງຜູ້ໃຫຍ່ບ້ານທີ່ຂັບໄລ່ນາງຄຳປານ. ນາງຄຳປານຮັບຮູ້ ແລະ ຕົກໃຈຢ່າງສຸດຂີດ, ແຕ່ກໍຕ້ອງບອກຄວາມຈິງຕໍ່ຜູ້ໃຫຍ່ບ້ານ ແລະ ຊາວບ້ານ. ນາງຄຳປານໄດ້ຮຽນຮູ້ວິຊາປ້ອງກັນຕົວເອງຈາກໝໍທຳ. ນາງຈຶ່ງເປັນຜູ້ນຳພາພິທີກຳຈັດປອບໂຕໃໝ່ດ້ວຍຕົນເອງ. ນາງໃຊ້ຄວາມຮູ້ຂອງຕົນເອງຕໍ່ສູ້ກັບຜີປອບໃນຮ່າງຂອງລູກສາວຜູ້ໃຫຍ່ບ້ານ. ພິທີກຳດຳເນີນໄປຢ່າງດຸເດືອດ. ຜີປອບໂຕນັ້ນຮູ້ສຶກວ່າຖືກຄົນທີ່ເຄີຍເປັນປອບຄືກັນມາຈັບ, ມັນຈຶ່ງມີຄວາມໂກດແຄ້ນຫຼາຍ. ນາງຄຳປານຮູ້ວ່າຕ້ອງເຮັດແນວໃດເພື່ອໃຫ້ຜີປອບຕາຍຢ່າງຈິງຈັງ. ນາງຮຽກຮ້ອງໃຫ້ຜີປອບສາລະພາບຄວາມຈິງວ່າ ມຶງມາແຕ່ໃສ? ຜີປອບໂຕນັ້ນສາລະພາບວ່າມັນເປັນປອບມໍລະດົກທີ່ຖ່າຍທອດສືບມາຫຼາຍລຸ້ນຫຼາຍຊົ່ວອາຍຸຄົນແລ້ວ ແລະ ບໍ່ສາມາດຕາຍໄດ້. ນາງຄຳປານຈຶ່ງໃຊ້ສິ່ງສັກສິດທີ່ໝໍທຳເຄີຍໄວ້ໃຫ້ ເພື່ອຈັບເອົາຜີປອບໂຕນັ້ນໃສ່ໃນກະບອງໄມ້ໄຜ່ ແລ້ວປິດຝາໄວ້. ນາງຄຳປານເອົາກະບອງໄມ້ໄຜ່ນັ້ນໄປຝັງຢູ່ກາງທົ່ງນາໃນປ່າເລິກ. ຫຼັງຈາກຜີປອບຖືກຝັງ, ບ້ານກໍກັບມາມີຄວາມສະຫງົບອີກຄັ້ງ. ຊາວບ້ານຫຼາຍຄົນຕ່າງກໍອອກມາຂໍໂທດຕໍ່ນາງຄຳປານທີ່ເຄີຍຂັບໄລ່ນາງ ແລະ ຄອບຄົວອອກຈາກບ້ານໄປ. ນາງຄຳປານຍອມໃຫ້ອະໄພຕໍ່ຊາວບ້ານ, ແຕ່ກໍຕັດສິນໃຈແລ້ວວ່າຈະບໍ່ຢູ່ບ້ານເກົ່າກັບຊາວບ້ານ. ນາງໄດ້ກັບໄປໃນປ່າ ແລະ ໃຊ້ຊີວິດຢູ່ກາງປ່າກັບຄອບຄົວພໍ່ແມ່ລູກ. ນາງຄຳປານໄດ້ກາຍເປັນໝໍປອບທີ່ມີພະລັງອັນສັກສິດ ແລະ ເປັນທີ່ນັບຖືຂອງຊາວບ້ານ. ຕຳນານຂອງນາງກໍຖືກເລົ່າຂານສືບຕໍ່ກັນມາ ເພື່ອເຕືອນສະຕິໃຫ້ຄົນລຸ້ນຫຼັງໄດ້ຮັບຮູ້ ແລະ ເຂົ້າໃຈວ່າ ເຮົາບໍ່ຄວນຕັດສິນໃຈຄົນອື່ນດ້ວຍຄວາມຢ້ານກົວ. ແລະ ມາຮອດນີ້ ເລື່ອງເລົ່າຂອງຜີປອບມໍລະດົກກໍໄດ້ຈົບລົງແລ້ວ. ຂໍໃຫ້ຕຳນານນີ້ເຕືອນສະຕິເຮົາວ່າ ໃຫ້ມີສະຕິ ແລະ ຢ່າຕັດສິນໃຈໃຜຍ້ອນຄວາມເຊື່ອທີ່ຫຼົງຜິດ. ຄວາມເມດຕາຈະເອົາຊະນະທຸກສິ່ງໄດ້.